ທີ 13 ໄດ້ບັນທຶກເຫດການໜຶ່ງ ພ້ອມທັງຄຳອຸປະມາທີ່ພະເຢຊູຊົງເລົ່າເພື່ອອະທິບາຍເຫດການນັ້ນ. ມື້ນີ້ເຮົາຈະພິຈາລະນາທັງສອງສ່ວນນີ້ຮ່ວມກັນ. ປະການທຳອິດຄື ເຫດການທີ່ເກີດຂຶ້ນໃນທຳມະສາລາ. ວັນນັ້ນເປັນວັນສະບາໂຕ. ພະເຢຊູໄດ້ສະເດັດໄປທີ່ນັ້ນເພື່ອສອນພະວະຈະນະ ແລະ ມີຜູ້ຄົນກຳລັງຟັງຄຳສອນຂອງພະອົງ. ໃນທີ່ນັ້ນມີຍິງຄົນໜຶ່ງທີ່ທົນທຸກຈາກຄວາມເຈັບປ່ວຍມາເປັນເວລາ 18 ປີ. ນາງມີຄວາມພິການທີ່ກະດູກສັນຫຼັງ ຈົນຢືນຊື່ບໍ່ໄດ້. ເມື່ອພະເຢຊູເຈົ້າເຫັນນາງ, ພະອົງຈຶ່ງເອີ້ນນາງ ແລະ ເວົ້າວ່າ, ນາງເອີຍ, ເຈົ້າໄດ້ພົ້ນຈາກພະຍາດໂລຄາຂອງເຈົ້າແລ້ວ. ແລະ ເມື່ອພະອົງຊົງວາງມືໃສ່ນາງ, ນາງກໍຢືນຕົວຊື່ຂຶ້ນທັນທີ, ແລະ ນາງຈຶ່ງກ່າວສັນລະເສີນແດ່ພະເຈົ້າ. ຫົວໜ້າທຳມະສາລາໃຈຮ້າຍ, ເພາະພະເຢຊູຊົງຮັກສາພະຍາດໃນວັນສະບາໂຕ. ແຕ່ພະເຢຊູກ່າວວ່າ, ແມ່ນແຕ່ໃນວັນສະບາໂຕ ກໍສົມຄວນທີ່ຈະປົດປ່ອຍຜູ້ທີ່ຖືກຜູກມັດມາເປັນເວລາ 18 ປີ. ຜູ້ຄົນທີ່ໄດ້ຟັງຕ່າງກໍຊື່ນຊົມຍິນດີໃນສິ່ງທີ່ພະເຢຊູເຈົ້າຊົງກະທຳ. ພະເຢຊູຊົງແນມໄປຍັງຜູ້ຄົນອ້ອມຂ້າງ ແລະ ຊົງຄິດເຖິງອານາຈັກຂອງພະເຈົ້າ. ພະອົງຈຶ່ງຖາມວ່າ, ອານາຈັກຂອງພະເຈົ້າປຽບເໝືອນສິ່ງໃດ? ແລະ ຊົງເລົ່າຄຳອຸປະມາສອງເລື່ອງແກ່ພວກເຂົາ. ເລື່ອງທຳອິດແມ່ນເລື່ອງຂອງຄົນຜູ້ໜຶ່ງທີ່ປູກເມັດພືດໃນສວນ. ໂດຍທົ່ວໄປ, ຄົນມັກປູກດອກໄມ້ ຫຼື ຕົ້ນໄມ້ປະດັບທີ່ສວຍງາມໃນສວນຂອງຕົນ. ແຕ່ໃນຄຳອຸປະມານີ້, ບຸກຄົນນັ້ນກັບປູກເມັດຜັກກາດ. ເມັດຜັກກາດເປັນໜຶ່ງໃນເມັດທີ່ນ້ອຍທີ່ສຸດ, ແຕ່ພະເຢຊູກ່າວວ່າ, ເມັດຜັກກາດທີ່ຖືກປູກໃນສວນນັ້ນໄດ້ເຕີບໃຫຍ່ຂຶ້ນເປັນຕົ້ນໄມ້. ເຈົ້າອາດຈະຈື່ຄຳອຸປະມາເລື່ອງຜູ້ຫວ່ານເມັດພືດໄດ້, ທີ່ພະເຢຊູກ່າວວ່າ, ເມັດບາງສ່ວນບໍ່ເກີດຜົນ, ແຕ່ບາງສ່ວນຕົກໃນດິນດີ ແລະ ເກີດຜົນ 30 ເທົ່າ, 60 ເທົ່າ ແລະ 100 ເທົ່າ. ແຕ່ໃນທີ່ນີ້, ເຮົາບໍ່ອາດຮູ້ໄດ້ວ່າ ເມັດຜັກກາດນັ້ນເກີດຜົນຫຼາຍພຽງໃດ. ພະເຢຊູພຽງແຕ່ກ່າວວ່າ, ເມັດນ້ອຍໆນັ້ນເຕີບໃຫຍ່ຂຶ້ນເລື້ອຍໆ ຈົນກາຍເປັນຕົ້ນໄມ້. ແທ້ຈິງແລ້ວ, ເມັດຜັກກາດຈະເຕີບໃຫຍ່ພຽງໃດກໍບໍ່ອາດກາຍເປັນຕົ້ນໄມ້ໃຫຍ່ໄດ້. ແຕ່ສິ່ງທີ່ພະເຢຊູຊົງເນັ້ນຢ້ຳຄື ເມັດນ້ອຍນັ້ນໄດ້ເຕີບໃຫຍ່ຈົນມີພື້ນທີ່ກວ້າງພໍໃຫ້ນົກໃນອາກາດມາເຮັດຮັງ ແລະ ອາໄສຢູ່ໄດ້. ອານາຈັກຂອງພະເຈົ້າກໍເປັນເຊັ່ນນັ້ນ. ມັນເລີ່ມຕົ້ນຈາກສິ່ງນ້ອຍໆ. ເຮົາບໍ່ອາດຮູ້ໄດ້ວ່າມັນຈະເຕີບໃຫຍ່ຢ່າງໃດ ຫຼື ໃຫຍ່ພຽງໃດ. ບາງຄັ້ງສິ່ງທີ່ເຮົາຫວ່ານລົງດ້ວຍຄວາມຫວັງວ່າຈະເກີດຜົນ, ອາດກາຍເປັນສິ່ງທີ່ຍິ່ງໃຫຍ່ກວ່ານັ້ນ, ຄືເປັນທີ່ພັກພິງໃຫ້ຜູ້ອື່ນໄດ້ອາໄສ. ຕໍ່ມາ, ພະເຢຊູຊົງເລົ່າອີກເລື່ອງໜຶ່ງວ່າ, ອານາຈັກຂອງພະເຈົ້າປຽບເໝືອນເຊື້ອແປ້ງ ທີ່ຍິງຄົນໜຶ່ງນຳໄປປົນໃນແປ້ງ. ເມື່ອເຮັດເຂົ້າຈີ່, ຖ້າໃສ່ເຊື້ອແປ້ງລົງໄປ, ແປ້ງກໍຈະຟູຂຶ້ນ. ເຮົາບໍ່ອາດຮູ້ໄດ້ວ່າເຂົ້າຈີ່ນັ້ນຈະມີລັກສະນະແນວໃດ, ແຕ່ຈາກແປ້ງທີ່ຟູຂຶ້ນນັ້ນ ສາມາດເຮັດເຂົ້າຈີ່ໄດ້ເປັນຈຳນວນຫຼາຍ. ຍິງຜູ້ທີ່ເຮົາໄດ້ພົບໃນທຳມະສາລາ ອາດເບິ່ງຄືເປັນພຽງເມັດຜັກກາດນ້ອຍໆ ຫຼື ເຊື້ອແປ້ງທີ່ບໍ່ມີຄວາມສຳຄັນໃນສາຍຕາຂອງມະນຸດ. ແຕ່ໃນອານາຈັກຂອງພະເຈົ້າ, ນາງຈະເຕີບໃຫຍ່ຄືເມັດຜັກກາດທີ່ງອກງາມ, ມີບ່ອນໃຫ້ນົກມາອາໄສ ແລະ ເປັນເໝືອນເຊື້ອແປ້ງທີ່ເຮັດໃຫ້ແປ້ງຟູຂຶ້ນພາຍໃນໂຕຂອງເຮົາທຸກຄົນ. ພະເຈົ້າຊົງວາງລິດອຳນາດ ແລະ ຄວາມຫວັງໃນການກໍ່ໃຫ້ເກີດສິ່ງໃໝ່ໆໄວ້ໃນເຮົາ. ເໝືອນດັ່ງເມັດຜັກກາດ ແລະ ເຊື້ອແປ້ງທີ່ພຣະອົງຊົງຫວ່ານໄວ້. ອານາຈັກທີ່ພຣະເຈົ້າປະທານແກ່ເຮົານັ້ນ ເປັນໂລກທີ່ເຕັມໄປດ້ວຍສິ່ງຍິ່ງໃຫຍ່ ເກີນກວ່າທີ່ເຮົາຈະຈິນຕະນາການໄດ້.